ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກແລ້ວເດີ. ມາພົບພໍ້ກັນໃນຊ່ວງເວລາປະມານຊ່ວງຍາມເຊົ້າໆເນາະພີ່ນ້ອງ. ຕອນນີ້ເປັນເວລາປະມານ 7 ໂມງກວ່າໆເນາະພີ່ນ້ອງເນາະ. ມາມື້ນີ້ສາວຕຸກກະກຳລັງເຮັດກິນເນາະພີ່ນ້ອງ. ບ່າວດອນເພິ່ນເອີ້ນມາພີ່ນ້ອງ ວ່າໃຫ້ມາເບິ່ງອັນນີ້ແດ່ ເບິ່ງອັນນີ້ແດ່ວ່າຊັ້ນ. ເພິ່ນບອກວ່າເພິ່ນເຫັນເຫັດເຟືອງຢູ່ຫຼັງບ້ານພີ່ນ້ອງ. ສາວຕຸກແລ່ນໄປເບິ່ງນຳເພິ່ນນັ້ນແຫຼະ ແລ່ນໄປເບິ່ງນຳເພິ່ນແລ້ວ ກໍເລີຍແບບວ່າ ໂອ້ຍ ດຽວເອົາອັນໂທລະສັບມາຖ່າຍຄລິບກ່ອນວ່າຊັ້ນເນາະພີ່ນ້ອງ. ພາພີ່ນ້ອງເຮົາໄປເບິ່ງນຳກັນພີ່ນ້ອງຈ໋າ ເຫັດເຟືອງຢູ່ຫຼັງບ້ານສາວຕຸກເນາະພີ່ນ້ອງເນາະ. ມາ ມາ ມາພີ່ນ້ອງ ມື້ນີ້ບ່າວດອນມີຫຍັງມາເຊີໄພ ອີຫຍັງບ່າວດອນ? ເກັບເຫັດເຟືອງພີ່ນ້ອງ ເຫັດເຟືອງ. ວ້າວ ນີ້ພີ່ນ້ອງຈ໋າ ສັບຢູ່ໃນດິນນະນີ້ ເອົາອັນເຫັດເຟືອງ ເອົາເຂົ້າມາປັ່ນປີທີ່ແລ້ວນະພີ່ນ້ອງ ສັບໃນດິນ ສິນໃນນ້ຳ. ບາດນີ້ອັນຝົນຕົກໃສ່ ບາດທີນີ້ເກີດເຫັດພີ່ນ້ອງຈ໋າ. ນີ້ໆ ພີ່ນ້ອງເຄີຍເຫັນບໍ່? ນີ້ ເຫັດເຟືອງທີ່ມັນບານເຖິງຂະໜາດນີ້ຫັ້ນນະພີ່ນ້ອງ. ມັນແມ່ນເຫັດເຟືອງຢູ່ບໍ່ພີ່ນ້ອງ? ມັນກິນໄດ້ຢູ່ບໍ່? ສາວຕຸກກໍບໍ່ເຄີຍເຫັນເຫັດເຟືອງທີ່ບານເຖິງຂະໜາດນີ້ນະພີ່ນ້ອງ. ຢ້ານມັນເປັນແບບເຫັດເບື່ອເນາະ. ແມ່ນ ແຕ່ວ່າອັນເຫັດເຟືອງແນວວ່າເຮົາເຫັນທົ່ວໄປໃນທາງໃນມັນຫາ ມັນສີຂາວ ມັນສີຂາວເນາະ. ຫຼືວ່າມັນອັນແລ້ວແຕ່ມັນ ໂຕມັນເກີດເອງ ໂຕມັນອັນ ເຮົາປູກບໍ່? ເຟືອງທົ່ວໄປນະ ເຮົາປູກ ແຕ່ນີ້ມັນເປັນເຊື້ອທີ່ເຮັດເອງ ເກີດເອງ ມັນເກີດເອງເນຍພີ່ນ້ອງ. ໃຜເຄີຍເຫັນ ໃຜເຄີຍກິນແດ່ພີ່ນ້ອງຈ໋າ ແນະນຳມານີ້ເດີ. ບໍ່ກ້າກິນເດ້ນີ້ ຢ້ານ ເພາະວ່າຊ່ວງນີ້ກໍເຫັນຂ່າວຄົນເບື່ອເຫັດຫຼາຍໆນີ້ພີ່ນ້ອງເອີຍ. ນີ້ແຮງ ນີ້ແຮງ ໂຕນີ້ແຮງຄັກພີ່ນ້ອງ. ນີ້ໆ ອັນນີ້ກຳລັງຈູມເລີຍ ນີ້ພີ່ນ້ອງ. ສະຫວັດດີຄ່ະ ສະຫວັດດີລູກ ສະຫວັດດີຄ່ະລູກ ສະຫວັດດີຄ່ະ ໂອເຄ ນີ້ນະພີ່ນ້ອງ ອັນນີ້ກຳລັງຈູມເລີຍນີ້ນະ. ນີ້ ຢ່າໄງ່ຂຶ້ນຕິລະ ບໍ່ໄງ່ ຫັກເອົາແຕ່ດອກມັນ. ນະພີ່ນ້ອງຈ໋າ ແນະນຳມາແດ່ ໃຜເຄີຍກິນ ໃຜເຄີຍເຫັນເຫັດເຟືອງທີ່ເກີດເອງແດ່ພີ່ນ້ອງ. ສາວຕຸກກັບໄອ້ຄອບຄົວບໍ່ເຄີຍກິນເຫັດເຟືອງທີ່ປູກ ອັນທີ່ມັນເກີດເອງນະພີ່ນ້ອງ ເຄີຍແຕ່ຊື້ ແລ້ວກໍບໍ່ຮູ້ວ່າມັນກິນໄດ້ຫຼືບໍ່. ຄະແນນກິນນະຢ້ານມັນເບື່ອພີ່ນ້ອງ. ຄະແນນໃຜຮູ້ກໍແນະນຳມາແດ່ເດີ. ຫາເຫັດເນາະພີ່ເນາະ. ນີ້ພີ່ນ້ອງ ໂອ້ ສັບໃນດິນ ສິນໃນນ້ຳ ໃນນ້ຳມີປາ ໃນນ້ຳມີຂ້າວ ໃນຫຼັງບ້ານມີເຫັດ ມີທຸກຢ່າງໃຫ້ກິນ. ນີ້ ພາກັນໄປອັນປາກຊ່ອງ ໄປປາກເຊມາພີ່ນ້ອງເອີຍ. ມາແລ້ວກໍມາເຫັນ ບ່າວດອນມາເຫັນມື້ເຊົ້ານີ້ ແຕ່ວ່າມັນບານແລ້ວ ຕາເສຍດາຍ ໜ້າຈະເຫັນຕອນມັນຈູມໆ ອັນນັ້ນ ມັນກຳລັງຈູມເນາະພີ່ນ້ອງ. ສົນໃຈເປັນພິເສດ. ແມ່ນ ນີ້ຄືຫຍັງ? ແຕ່ວ່າແຕ່ກ່ອນນະ ເຄີຍເຫັນເຂົາເກັບຢູ່ໄດ໋ ແຕ່ວ່າດອກມັນເປັນປະມານນີ້ແຫຼະ. ດອກມັນຊິປະມານນີ້ ແຕ່ທາງໃນມັນເຮົາບໍ່ໄດ້ສັງເກດ. ທາງໃນເຮົາບໍ່ຮູ້. ບໍ່ເຮັດລູກ ບໍ່ເຮັດ. ເນຍພີ່ນ້ອງ ແນະນຳມາແດ່ເດີ. ມັນເປັນອັນນັ້ນກິນໄດ້ອີ່ຫຼີນີ້ຫາ ແກງໃສ່ໜໍ່ໄມ້ຕອນທ່ຽງ. ແມ່ນ ແຕ່ວ່າກິ່ນມັນຫັ້ນແຫຼະ ມັນບໍ່ຫອມຄືເຫັດເຟືອງທີ່ເຮົາເຄີຍກິນ. ນັ້ນລະ ກິນໄດ້ນະ ເຊື່ອກັນ ເຊື່ອຂ້ອຍ ຂ້ອຍເຄີຍກິນ. ເຈົ້າເຄີຍກິນບໍ່? ມັນນະ ມາເອົາບໍ່ທັນໄດ໋ອ້າຍ. ແຕ່ໂຕນີ້ເດ້ ໂຕເປັນໄຂ່ນີ້ ມັນກໍທາງໃນມັນກໍເປັນສີອັນນີ້ນີ້ຫວ່າ. ຂາວ ສີຂາວບໍ່? ຫຼືວ່າເປັນ ສີຂາວ ນັ້ນລະ ຫຼືວ່າເປັນນ້ຳມັນເຖົ້າ. ໃນຂ້າງໃນມັນກໍສີຂາວ. ລອງດູ. ມັນກໍບໍ່ຫອມ ມັນກໍບໍ່ຫອມ. ເຫັດເຟືອງບ້ານເຮົາມັນບໍ່ໄດ້ຫອມແບບນັ້ນ. ແມ່ນບໍ່? ໂອ້ ນີ້ລະພີ່ນ້ອງ ພາກັນບໍ່ອັນກ້າກິນບັດນີ້ ເຮັດຈັ່ງໃດເຮົາ? ສ່ຽງກິນກະຢ້ານ. ໃຜຊິເປັນໜູທົດລອງຢາ? ໃຜຊິກິນ? ເຈົ້າບໍ່? ອັນຕອນກ່ອນຊິແກງ ເຮົາກໍເອົາເຂົ້າສານໃສ່ກ່ອນ ຕອນແກງ. ແຕ່ວ່າໃສ່ອັນແກງໜໍ່ໄມ້ບໍ່ກ້າດອກ. ຢ້ານ ອັນນ່າ ລືມຊື້ເຫັດເຜາະມາ. ເຫັດເຜາະຢູ່ພຸ້ນຖືກເດ້. ໂລເທົ່າໃດ? ໂລເທົ່າໃດ? 50,000 ໄດ້. ມື້ນະເຂົາເອົາມາຂາຍ 50,000 ຫຼາຍເຕີບ. ເຫັດເຜາະໜັງ. ບັດນີ້ເຂົາເອົາມາຈ່າຍ ຈ່າວຂາຍພັດບໍ່ແມ່ນມື້ເຮົາເມືອ. ຄັນແມ່ນມື້ເຮົາເມືອນີ້ຊິຊື້ຢູ່ດອກ. ເຂົາມາຂາຍ 50,000 ໂອ້ ຫຼາຍເຕີບ ກິນອີ່ມເທື່ອໜຶ່ງຢູ່ດອກ. ຄອບຄົວໃຫຍ່ໂລດແຫຼະ. ນີ້ພີ່ນ້ອງ ເບິດແລ້ວ ເບິດແລ້ວ. ນີ້ພີ່ນ້ອງຈ໋າ ພາກັນມາແຕ່ປາກຊ່ອງປາກເຊ ມາເຫັນເຫັດຢູ່ຫຼັງບ້ານພີ່ນ້ອງ. ເພິ່ນວ່າເກືອໄກ່ເກືອເປັດ ເພິ່ນເອີ້ນ ມາ ມາເບິ່ງໂຕນີ້ ມາເບິ່ງໂຕນີ້ ວ່າຊັ້ນ. ຕົວນີ້ຈົນມັນເນົ່າ. ເອີ ປາມັນເກີດ ຕົວນີ້ຈົນເນົ່າ. ໃຫຍ່ບໍ່? ນີ້ນະ ນີ້. ອອກແຕ່ດົນໆ ອາຈານ. ໂອ້ຍ ມັນອອກແຕ່ດົນແລ້ວ. ນີ້ຕົວນີ້ ນີ້ຕົວວານນີ້ແຫຼະ. ໃສ ເນົ່າເບິດແລ້ວ. ໝູ່ໃຫຍ່ເລີຍດຽວນີ້ ສຸກະ. ນີ້ເຮົາກໍຫອບມາໃສ່ຕອນອັນປັບທີ່ບໍ່? ແມ່ນ. ເອີ ຊຸມເຈົ້າກໍໜ້າຊິຍ່າງມາເບິ່ງແດ່ເນາະ. ອີຫຍັງອັນນີ້ນະ? ໂອ້ ອັນນີ້ບັກໃຫຍ່ເລີຍພີ່ນ້ອງ. ປະໃຫ້ມັນເນົ່າ ມັນນັ້ນມັນເກີດໃໝ່ ປີໜ້າພຸ້ນແຫຼະເບາະ ຫຼືວ່າມັນເກີດໃໝ່? ມາໜ້າໃໝ່ດູ. ອ້າ ພີ່ນ້ອງເອີຍ ນີ້ໆໆ ຮະ ອີຫຼ້າຍັບອອກດູ ຍັບອອກລູກ ຍັບອອກ. ໂອ້ໂຫ ຄືເດນີ້ ຕົວນີ້ຍັງນ້ອຍ. ນີ້ໆ ສາວຕຸກຈະພາເບິ່ງເຂົ້າພີ່ນ້ອງຈ້າ ເຂົ້າຫຼັງບ້ານ ເຂົ້າຫຼັງບ້ານຂອງເຮົາ ຂຶ້ນແລ້ວເດ້ພີ່ນ້ອງ ນີ້ ນີ້ພີ່ນ້ອງຈ້າ ນີ້ ນີ້ ອັນນີ້ຄືຫຍ້າເດີພີ່ນ້ອງ ນີ້ ອ້າວ ຂຶ້ນແລ້ວພີ່ນ້ອງເອີຍ ມາແລ້ວກໍມາເຫັນເຂົ້າຢູ່ຫຼັງບ້ານພີ່ນ້ອງ ນີ້ ນີ້ຂອງສາວຕຸກນີ້ເຫຼືອໄກ່ກິນເດ້ພີ່ນ້ອງເອີຍ ມັນຍັງຂຶ້ນເຖິງຂະໜາດນີ້ ຂອງສາວຫຼ້າແຮ່ງຂຶ້ນຫຼາຍພີ່ນ້ອງຈ້າ. ນີ້ ດຽວສາວຕຸກຈະພາໄປເບິ່ງຂອງສາວຫຼ້າ ຂອງສາວຫຼ້ານີ້ຂຶ້ນຢ່າງງາມເລີຍ ຄືວ່າແຫຼະ ເພິ່ນຕັ້ງໃຈເຮັດໄຮ່ນາເນາະ ຂອງສາວຕຸກບໍ່ໄດ້ຕັ້ງໃຈເຮັດໄຮ່ນາ ແລ້ວກະຖົມແລ້ວ ແລ້ວກະບໍ່ໄດ້ໃຫ້ເຂົາເຈົ້າໄຖເລີຍນະພີ່ນ້ອງ ຂອງເພິ່ນຍັງວ່າເພິ່ນເຮັດຄັນແລ້ວ ແລ້ວກະເພິ່ນໃຫ້ເຂົາເຈົ້າໄຖເນາະ ມັນກະຈະຂຶ້ນງາມເລີຍນະ ມັນເປັນໄຮ່ນາ ໂອເຄ. ນີ້ພີ່ນ້ອງ ອັນນີ້ຂອງສາວຫຼ້າ ນີ້ຂຶ້ນຄັກແທ້ ໂອ້ ກັບມາຈາກປາກເຊແລ້ວ ໄດ້ຮັບແຕ່ຂ່າວດີພີ່ນ້ອງ ກັບມາແຕ່ທ່ຽວ ເຫັນທັງເຂົ້າ ເຫັນທັງເຫັດ ເຫັດກໍເກີດຢູ່ຫຼັງບ້ານ ເຂົ້າກໍເກີດຢູ່ຫຼັງບ້ານ ໂອ້ ອຸດົມສົມບູນ ເລີ່ມອຸດົມສົມບູນແລ້ວຕອນນີ້ ມີທັງເຂົ້າ ມີທັງເຫັດ ວ້າວ ສວຍ ສວຍ ຫຼາຍຕິ ຢູ່ໃສນະ? ເອີ ມາເກັບໃໝ່ ໂຕນີ້ນະ ນີ້ໆ ເອີ ອໍ ພຸ້ນນະ ເປັນ ເອີ ພີ່ນ້ອງ ຕາສະອອນ ຢ່າເຂົ້າໄປຢຽບໄດ໋ ເປັນອັນນີ້ກໍ ອູ້ ວ່າຊັ້ນ ເອີ ຄົນນ້ອຍກໍອູ້ ຢ່າໃຫ້ມັນຢູ່ ປຸກໄວ້ ປຸກໄວ້ ຢ່າມາລັກເປີດຂອງຂ້ອຍ ຢາກຕື່ນເຕັ້ນນຳໝູ່ຄືກັນເນາະ ພິງເນາະ ເຈົ້າກັບນ້ອງເຈົ້າຢ່າມາລັກເປີດຂອງຂ້ອຍເດີ ເອີ ແມ່ນມາແລ້ວລັກມາເປີດຫຼິ້ນ ເກັບຫຼິ້ນ ເອີ ຄັນມັນກິນໄດ້ນີ້ ເຮົາກໍກິນໄດ້ ອັນນີ້ເພື່ອນ ໂອເຄເລີຍເດ້ນີ້ ນະ ໂອ້ຍ ຂ້ອຍແຮ່ງເຄີຍກິນ ບໍ່ ເຫັດເຟືອງບ້ານເຮົາສີແດງນີ້ ເຫລອ ໝັ້ນໃຈບໍ່? ເອີ ນີ້ ຫອມ ຈີ່ປົ່ນ ເບິ່ງຫຳຄົນນ້ອຍ ຫຳຄົນນ້ອຍໂຕດລະ ເອີ ນ້ອງກໍຍັງບໍ່ຕື່ນພີ້ໄງ ເອື້ອຍນັ້ນລະຮອບຖີບແລ້ວ ມື້ຄືນນີ້ເພິ່ນນອນບໍ່ຫຼັບ ເອີ ແມ່ໂລດນອນກະທ່ຽງຄືນແລ້ວເນາະ ເພາະວ່າອັນຄຸຍໂທລະສັບກະປະມານ 11 ໂມງກວ່າໆ ຄືຄຸຍກັບອີແນັດບໍ່? ເອີ ປະມານ 11 ໂມງ 11 ໂມງກວ່າໆ ອໍ ຕົວນີ້ກໍ ບັດນີ້ເຂົ້າໄປແລ້ວກໍນອນ ເບິ່ງດີໆ ເຂົ້າໄປແລ້ວກໍນອນ ບັດນີ້ພັດເພິ່ນບໍ່ຕື່ນ ເພິ່ນຮູ້ເມື່ອຫັ້ນນະ ເອົາແບບວ່າຫາຕົວທີ່ມັນ ໄປໃສ? ຮະ? ອໍ ໄປໃສ? ອໍ ສັ່ງສັງກະສີຊະແນນ ໃຊ່ ໆ ຮູ້ແລ້ວ ອໍ ຫຼັງຄາເຮືອນຄົວ ແລ້ວເຮັດກັບໃຜ? ເຮັດນຳພໍ່ຄາດ ເຮັດເບິດທີມມາແລ້ວບໍ່? ກໍພໍ່ຍັງເສີດ ພໍ່ຍັງເສີດລາວໄປແຈະບາງໆ ລາວບໍ່ຄ່ອຍໄດ້ເຮັດ ເອີ ພໍ່ຍັງເສີດລາວກໍມາອັນ ແຄ່ແປັບລາວກໍໄປ ມາແລ້ວກໍໄປ ໄປແລ້ວກໍມາ ແຕ່ວ່າໄດ້ເງິນເທົ່າໝູ່ບໍ່? ເທົ່າກັນ ເຜີໆລາວໄດ້ຫຼາຍ ເອີ ໄດ້ເງິນເທົ່າກັນ ຫົວໜ້າອັນຮັບເໝົາເດ້ຊະເນາະພີ່ນ້ອງ ນີ້ແຫຼະພີ່ນ້ອງ ຫຼັງບ້ານເຮົາກໍເລີ່ມອຸດົມສົມບູນແລ້ວ ຢູ່ຫຼັງບ້ານມີເຂົ້າ ມີທັງເຫັດເດ້ພີ່ນ້ອງ ເບິ່ງບັນຍາກາດ ເບິ່ງຝົນຊິຕົກ ແມ່ນ ຕົກລົງມານີ້ກໍພໍໄດ້ຫຳເຂົ້າ ມື້ຄືນນີ້ຕົກບໍ່ມື້ຄືນນີ້? ບໍ່ນະ ຕົກໜ້ອຍ ຕົກໜ້ອຍໜຶ່ງເນາະ ເອີ ຕົກໜ້ອຍດຽວ ມັນຕົກພໍດີຕົກອັນ ນີ້ພີ່ນ້ອງ ເຫັດເຟືອງຂອງເຮົາ ເກັບມາຮຽບຮ້ອຍແລ້ວພີ່ນ້ອງจ๋າ ນີ້ ໂອ້ຍ ຕົກ ອັນບ່າວດອນເພິ່ນໂທໄປອັນຫາແມ່ເພິ່ນເນາະພີ່ນ້ອງ ວ່າມັນຄືເຫັດເຟືອງກິນໄດ້ບໍ່ວ່າຊັ້ນ. ທາງແມ່ເພິ່ນບອກວ່າ ໂອ້ຍ ອັນນີ້ແຫຼະເຫັດເຟືອງວ່າຊັ້ນ ຄັນເຈົ້າບໍ່ກ້າກິນ ເອົາມາໃຫ້ແມ່ນີ້ ເພິ່ນວ່າ. ເນີ້ຍພີ່ນ້ອງ ໂອ້ຍ ນີ້ ສ່ຳນີ້ກຳລັງກິນແຊບເລີຍເດ້ພີ່ນ້ອງຈ໋າ. ໂອ້ ກັບມາຈາກທ່ຽວຄັ້ງນີ້ໄດ້ຮັບຂ່າວດີ ໄດ້ທັງເຂົ້າໄດ້ທັງເຫັດພີ່ນ້ອງ. ເຂົ້າກໍຢູ່ຫຼັງບ້ານ ເຫັດກໍຢູ່ຫຼັງບ້ານເນາະພີ່ນ້ອງເນາະ. ຊັບໃນດິນ ສິນໃນນ້ຳ ເຫັດເຟືອງເກີດຢູ່ຫຼັງບ້ານພີ່ນ້ອງຈ໋າ. ນີ້ໄດ້ບັກຫຼາຍໜຶ່ງພີ່ນ້ອງ ເຕັມກະຊາມເລີຍ. ວ້າວ ຕາສະອອນພີ່ນ້ອງຈ໋າ. ຢາກເຫັນຕອນມັນກຳລັງອັນຈຸ້ມໆແບບນີ້ນະພີ່ນ້ອງ. ນີ້ກຳລັງຂຶ້ນໃໝ່ແບບນີ້ ແຮງຊິແບບວ່າຕື່ນຕາຕື່ນໃຈຄັກພີ່ນ້ອງ. ໂອ້ ນີ້ ແບບນີ້ນີ້ກຳລັງແຊບເລີຍເດ້ນີ້ນະ. ນີ້ ແຕ່ວ່າລອບນີ້ນະ ຊິແກງເບິ່ງພີ່ນ້ອງເອີຍ ແກງແລ້ວກໍເອົາເຂົ້າສານເບິ່ງ ເອົາເຂົ້າສານໃສ່ ຈະໄດ້ຮູ້ວ່າເຫັດພິດຫຼືເຫັດບໍ່ພິດເນາະພີ່ນ້ອງ. ເພາະວ່າຊ່ວງນີ້ນະ ໄດ້ຍິນຂ່າວວ່າເຂົາເຈົ້າເບື່ອເຫັດ ເຫັດອັນພິດນີ້ຫຼາຍໆພີ່ນ້ອງ ຮູ້ສຶກຢ້ານເນາະພີ່ນ້ອງເນາະ. ແຕ່ວ່າທາງແມ່ຍ່າສາວຕຸກເພິ່ນໄດ້ບອກມາ ເພິ່ນວ່າ ອັນນີ້ເພິ່ນບອກວ່າກິນໄດ້ ເພິ່ນວ່າ ຄັນໄດ້ບໍ່ກ້າກິນ ເອົາມາໃຫ້ແມ່ພີ້ວ່າຊັ້ນ ແມ່ຊິແກງກິນວ່າຊັ້ນ ເພິ່ນຢາກ. ນີ້ ບ່າວດອນກໍເລີຍ ເພິ່ນກໍເລີຍຊິແກງ. ນີ້ແຫຼະພີ່ນ້ອງ ມາມື້ນີ້ສາວຕຸກກໍພາພໍ່ແມ່ພີ່ນ້ອງມາຊົມຄລິບດີໆ ມາຊົມເລື່ອງລາວດີໆ ມາຊົມຂ່າວດີຂອງສາວຕຸກເນາະພີ່ນ້ອງ. ນັ້ນກໍຄືກັບມາຈາກທ່ຽວ ເຫັນທັງເຂົ້າອອກ ແລ້ວກໍເຫັນທັງເຫັດເຟືອງເນາະພີ່ນ້ອງເນາະ. ເປັນຂ່າວດີຂອງສາວຕຸກເລີຍນີ້ພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ນີ້ ອັນນີ້ກໍຄືຕົ້ນໝາກຖົ່ວພີ່ນ້ອງນີ້ ຖົ່ວຝັກຍາວພີ່ນ້ອງຈ໋າ. ກັບມາແລ້ວກໍອີ່ຫຍັງກໍຍາວໄປເບິດເນາະພີ່ນ້ອງ. ນີ້ ທາງນີ້ກໍຄືໝາກບວບພຸ້ນ ຊິຂຶ້ນຫຼັງຄາແລ້ວ. ພີ່ນ້ອງ ເຫັດເຟືອງຫຼັງບ້ານ ແກງເສັດຮຽບຮ້ອຍແລ້ວພີ່ນ້ອງຈ໋າ. ນີ້ ບ່າວດອນເພິ່ນເອົາອັນເຂົ້າໃສ່ເນາະພີ່ນ້ອງ. ທາງແມ່ເພິ່ນບອກວ່າໃຫ້ເອົາເຂົ້າໃສ່ ຖ້າຫາກວ່າເປັນອັນເຫັດເບື່ອແລ້ວມັນຊິອອກເປັນສີແດງເນາະພີ່ນ້ອງ. ອັນນີ້ມັນບໍ່ອອກເປັນສີແດງເນາະພີ່ນ້ອງເນາະ. ນີ້ ເຫັນບໍ່? ມັນເປັນແບບທຳມະຊາດ ມັນບໍ່ອອກສີຫຍັງພີ່ນ້ອງ. ນີ້ ຖືວ່າປອດໄພເນາະພີ່ນ້ອງ. ນີ້ ກິນໄດ້. ໂອເຄ.